ບາຍດີເນາະ, ມື້ນີ້ກໍຄືເຮົາຈະໄປທຣິບ ທຣິບຫຍັງ? ທຣິບລ້າງໃຈ ທຣິບລ້າງໃຈນັ້ນເອງ. ແມ່ນແລ້ວ ເຊິ່ງມື້ນີ້ເນາະ ຈະມີສະມາຊິກຂອງເຮົາກໍຄືມີຫຼາຍຄົນເລີຍແຫຼະ. ເຮົາຈະມາແນະນຳສະມາຊິກຄົນທຳອິດຂອງເຮົາກ່ອນ ນັ້ນກໍຄື ເຕຣງ ໂຊເຟີລົດຂອງເຮົານັ້ນເອງເນາະ ກໍຄືມຸກດາເນາະ. ມຸກດາ ທຣິບນີ້ແມ່ນເຮົາຈະໄປໃສ? ທຣິບນີ້ເນາະ ເຮົາຈະໄປຕາດຊາວາ. ຕາດຊາວາເນາະ ເຊິ່ງເປັນການໄປຕາດທີ່ແອັດເວັນເຈີຫຼາຍເນາະ ກໍຄືພວກເຮົາຈະ ໄປແຄມປິງ. ແມ່ນແລ້ວ ພວກເຮົາຈະໄປນອນຢູ່ຫາດໜຶ່ງຄືນ. ແມ່ນ ເຊິ່ງການໄປຂອງພວກເຮົາກໍຄືພວກເຮົາຈະເອົາລົດໄປຈອດຢູ່ທີ່ແດນສະຫວັນນ້ຳງື່ມຣີສອດນັ້ນເອງ ແລະ ພວກເຮົາກໍຈະໃຊ້ການຍ່າງຂຶ້ນໄປນັ້ນເອງເນາະ. ມາເບິ່ງວ່າໄລຍະທາງທີ່ພວກເຮົາຈະຍ່າງໄປນັ້ນຈະເປັນຈັ່ງໃດ ວ່າລົ້ມລຸກຄຸກຄານຂະໜາດໃດ ແລະ ໄລຍະທາງມັນຈະໄກສ່ຳໃດເນາະ ມາຕິດຕາມກັນເລີຍ. ຕອນນີ້ແມ່ນພວກເຮົາກຳລັງອອກຈາກທ່າງ່ອນເນາະ ໄປທາງເສັ້ນທາງບ້ານເກີນເນາະ. ແລ້ວພວກເຮົາຈະວາບໃຫ້ເຫັນເລີຍວ່າຕອນຮອດເປັນຈັ່ງໃດ. ບາຍບາຍ. ສະບາຍດີເນາະ ຕອນນີ້ເນາະ ເຮົາມາຮອດທາງເຂົ້າທາງແດນສະຫວັນ ເຮົາເຂົ້າມາແລ້ວໜ້ອຍໜຶ່ງເນາະ. ເຮົາຈະມາເປີດໂຕສະມາຊິກຄົນທີສອງຂອງເຮົາ ຈ້າເອ. ສະບາຍດີ ຊື່ແນນເດີ ສາວບ້ານເກີນຍາງຄອຍ. ມາເບິ່ງເນາະວ່າໃນສາມສາວນີ້ຈະມີຜູ້ໃດຂາລາກ ແລ້ວໃຜຈະງໍແງ ມາເບິ່ງກັນ. ໄປຕິດຕາມກັນຕໍ່ໄປ. ເຫັນບໍ່ ບ້ານໝອກນັ້ນແຫຼະທີ່ພວກເຮົາຈະໄປ. ແມ່ນບໍ່? ຕາຍ. ດຸດັນ ໄມ່ເກງໃຈໃຄ ໂຕໂຍຕ້າ. ມາແລ້ວເນາະ ເຂົ້າມາແລ້ວ ຕອນນີ້ເຂົ້າມາແຖວທາງເພິ່ນວ່າ ທາງທີ່ເຮົາຈະຂຶ້ນໄປອ້ອມໜ່ວຍຮູຈາກແດນສະຫວັນ. ຕອນນີ້ເຮົາອອກມາຈາກສະພາບລົດກັນເດີ ສັ່ນກຶກໆຢູ່. ນີ້ກໍຄືສາວໆເນາະ ກໍຖາມວ່າພັນຍ່າງເນາະ ກໍຄືຍາດົມ ຍາດົມ ຍາດັງ. ເຮົາໃສ່ເບິ່ງວິວເນາະ ວິວເພິ່ນ. ທີມງານທີ່ເຮົາມານຳກັນ ກຳລັງຈະໄປຈອດລົດຢູ່ບ້ານປະຊາຊົນ ແລ້ວເຮົາກໍຈະໄດ້ຍ່າງຂຶ້ນໄປ. ໂອ້ຍ ຍັງບໍ່ຕີກັນແມ. ຕອນນີ້ເນາະ ຄືເຮົາມາຮອດຈຸດທີ່ເຮົາຈະລົງເຮືອຂ້າມໄປ ຫຍັງເກາະ ຕາດຊາວາແລ້ວ. ໂດຍ ເຊິ່ງວ່າອັນນັ້ນກໍຈະເປັນໄກນຳພາພວກເຮົາໄປເນາະ ແລ້ວກໍທີມງານ ສະປອນເຊີຫຽບກຸ້ງ. ຈັບກຸ້ງເດີ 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 ໂລ 2000 ເດີ. ບໍ່ແລ ບໍ່ແລ ຂຶ້ນໄປກັບຄ່າພາສີເນາະ ຄ່າຂົນສົ່ງໂລຈິສຕິກເນາະ. ບໍ່ຖາມຄ່າແບກເດີ. ຖົງ 20 ພັນເດີ. ຈ່າຍສົດອີກ. ນີ້ເປັນການກິນຊີ້ນດາດທີ່ແບບ ມີເງິນກໍຊື້ກິນບໍ່ໄດ້ ຄັນບໍ່ມີຄວາມພະຍາຍາມ. ບໍ່ເມື່ອຍເລີຍ ຈະຕາຍແລ້ວ. ຂຶ້ນເຮືອ ລົງເຮືອ 8 ໂມງເນາະ ສາມຄົນຮອດ 5 ໂມງເລີຍ. 8 ໂມງເຊົ້າ ມາທຳ ບໍ່ເມື່ອຍເລີຍ. ໂອ້ຍ ບອກລູກບອກຫຼານມາໂລດ. ຮອດແລ້ວ. ນີ້ຄືເຕັນພວກເຮົານອນ. ບໍ່ມີໃຜເອົານັ້ນມາຫວາ? ເອົາຫຍັງ? ເຫຼັກຄີບ. ນີ້ເປັນແມ່ຄົວຈອມແປນ. ແມ່ຄົວຈອມແປນ. ອັນນີ້ກໍແມ່ຄົວຈອມແປນ. ຫາໃສບໍ່ໄດ້ເດີ ຊີ້ນດາດແຄມນ້ຳຕົກ. ແມ່ນແລ້ວ. ນອກຈາກຈະມີເງິນແລ້ວ ຕ້ອງມີຄວາມອົດທົນພ້ອມ. ມື້ນີ້ເຮັດຫຍັງກິນ? ຊີ້ນດາດ ຊີ້ນດາດເທິງ ດາດເອງ ຕາດສະຫວ່າງ. ຄວັນດາດ. ຂະໜາດສ່ຳນີ້ກໍຍັງເກງໃຈກັນ. ມັນກໍຄົນລະເດືອນນະ. ເອົາໜ້ອຍໜຶ່ງ. ເອົາມາ ເອົາມາກໍດີເລີຍ ມັນຈະໄດ້ອັນ ກໍຍັງອຸ່ນຢູ່ຫວາ? ອຸ່ນ ເປັນວົງຄືກັນເດີ. ໂອ້ ດຽວນີ້ເຂົາເຈົ້າ ເລີຍມາກິນ ຕອນນີ້ມາກິນໂຮງກະເດັດນະ. ເລີດ ເລີດ ກິນຢ່າງລະໜ້ອຍ. ເອົາແລ້ວ ດຽວ ເອົາ ໃສ່ ໃສ່. ສຳລັບມື້ນີ້ເນາະ ເຮົາກະລຸຍ ລຸຍເປັນລຸຍເນາະ ມີນາ. ແມ່ນ ແລ້ວເຮົາກໍມານອນ ເປັນແບບ ເປັນເຟີສທຣິບທີ່ແບບວ່າ ຂຶ້ນພູ ລົງພູ ແລ້ວກະປີນພູ ແບບວ່າລົງຫ້ວຍຊີ້ນະ. ມື້ນີ້ກໍແບບເມື່ອຍເຕັມທີ່ແລ້ວ ຕອນນີ້ກໍເປັນເວລາ 12 ໂມງ ກໍຄືເປັນການ ຄືເປັນການມານອນທີ່ແບບສຸດຍອດຫຼາຍມື້ນີ້. ມື້ນີ້ ຝັນດີເດີ ຝັນດີເດີ ມື້ອື່ນເຈີກັນໃໝ່.